ດີທ່ານຜູ້ຊົມທີ່ເຄົາລົບ, ຂໍຕ້ອນຮັບເຂົ້າສູ່ລາຍການກົດໝາຍເພື່ອປະຊາຊົນ. ມີກົດໝາຍ 12 ສະບັບນຳເຂົ້າພິຈາລະນາຢູ່ໃນກອງປະຊຸມສະໄໝສາມັນເທື່ອທີ 4 ຂອງສະພາແຫ່ງຊາດຊຸດທີ 9 ແຕ່ຈະມີກົດໝາຍໃດແດ່ນັ້ນ ທາງລາຍການຈະນຳສະເໜີເປັນແຕ່ລະອາທິດໄປ. ແລະ ມື້ນີ້ທາງລາຍການໄດ້ຮັບກຽດຈາກທ່ານ ກົງຈີ ຢາງຈື ຮອງລັດຖະມົນຕີກະຊວງຍຸຕິທຳ ໃຫ້ກຽດເຂົ້າຮ່ວມກ່ຽວກັບການປັບປຸງກົດໝາຍວ່າດ້ວຍທະບຽນສານ. ສະບາຍດີທ່ານ. ສະບາຍດີ. ເຈົ້າ ເຈົ້າ ແລະ ໃນເບື້ອງຕົ້ນນີ້ແມ່ນຂໍໃຫ້ທ່ານເວົ້າເຖິງສະພາບການຈັດຕັ້ງປະຕິບັດກົດໝາຍວ່າດ້ວຍທະບຽນສານວ່າມີຄືແນວໃດທ່ານ? ເຈົ້າ ສະຫວັດດີທ່ານຜູ້ຊົມ. ດັ່ງທີ່ພິທີກອນໄດ້ຕັ້ງເປັນປະເດັນຫັ້ນ, ຂ້າພະເຈົ້າກໍໃນຖານະທີ່ເປັນຜູ້ຮັບຜິດຊອບວຽກງານສ້າງ ແລະ ປັບປຸງກົດໝາຍ, ເຊິ່ງໃນນັ້ນກອງປະຊຸມສະໄໝສາມັນເທື່ອທີ 4 ຂອງສະພາແຫ່ງຊາດຊຸດທີ 9 ໄດ້ມີແຜນນຳເອົາກົດໝາຍ 12 ສະບັບມາພິຈາລະນາຢູ່ໃນກອງປະຊຸມໃນຄັ້ງນີ້. ໃນນັ້ນ ກົດໝາຍວ່າດ້ວຍທະບຽນສານ ເຊິ່ງນອນຢູ່ໃນຄວາມຮັບຜິດຊອບຂອງກະຊວງຍຸຕິທຳ ກໍແມ່ນໜຶ່ງໃນບັນດາກົດໝາຍດັ່ງກ່າວ ທີ່ໄດ້ຮັບການປັບປຸງ. ໃນຄວາມເປັນຈິງແລ້ວ ພວກເຮົາກໍໄດ້ ກົດໝາຍສະບັບນີ້ນີ້ ພວກເຮົາກໍໄດ້ເອົາມາຜ່ານກອງປະຊຸມສະພາໃນມື້ວັນທີ 12 ຜູ້ແທນກໍໄດ້ມີຄຳຄິດຄຳເຫັນເປັນທີ່ຮຽບຮ້ອຍແລ້ວ. ຕາມແຜນວັນທີ 29 ທີ່ຈະມາເຖິງນີ້ ຈະໄດ້ລົງມະຕິຮັບຮອງເອົາ. ກ່ອນຈະເຂົ້າໄປສູ່ເນື້ອໃນຂອງກົດໝາຍນີ້, ຂ້າພະເຈົ້າຢາກຍົກໃຫ້ເຫັນກ່ຽວກັບສະພາບໃນການຈັດຕັ້ງປະຕິບັດກົດໝາຍວ່າດ້ວຍທະບຽນສານ. ໃນຄວາມເປັນຈິງແລ້ວ ກົດໝາຍວ່າດ້ວຍທະບຽນສານນີ້ນີ້ ມັນໄດ້ຮັບການຈັດຕັ້ງປະຕິບັດມາດົນ ແລ້ວກໍໄດ້ມີການປັບປຸງສອງສາມເທື່ອແລ້ວ. ເທື່ອສຸດທ້າຍທີ່ພວກເຮົາເປັນກົດໝາຍ ພວກເຮົາກຳລັງໃຊ້ໃນປັດຈຸບັນນີ້ນີ້ແມ່ນໄດ້ປັບປຸງໃນປີ 2009 ເຊິ່ງເປັນກອງປະຊຸມສະໄໝສາມັນເທື່ອທີ 8 ຂອງສະພາແຫ່ງຊາດຊຸດທີ 6. ນັບແຕ່ 2009 ມາຮອດປັດຈຸບັນນີ້ ທີ່ຖືວ່າກໍເປັນເວລາດົນນານພໍສົມຄວນ. ກໍອີງໃສ່ສະພາບການຂະຫຍາຍຕົວຂອງເສດຖະກິດສັງຄົມ ກໍໄດ້ມີການຂະຫຍາຍຕົວຢູ່ໃນລະດັບສູງພໍສົມຄວນແລ້ວ. ສະນັ້ນ ກໍເຮັດໃຫ້ມີຄວາມຈຳເປັນຕ້ອງໄດ້ມີການປັບປຸງກົດໝາຍສະບັບນີ້. ແຕ່ວ່າເຫດຜົນ ແລະ ຄວາມຈຳເປັນຂອງການປັບປຸງກົດໝາຍສະບັບນີ້ ກໍເນື່ອງຈາກວ່າສະພາບການຈັດຕັ້ງປະຕິບັດນັ້ນ ມີຫຼາຍອັນທີ່ສັງຄົມກໍຮູ້ ແລະ ເຂົ້າໃຈ, ແຕ່ຍັງມີຫຼາຍອັນທີ່ສັງຄົມກໍຍັງບໍ່ທັນຮູ້ ແລະ ເຂົ້າໃຈເລິກເຊິ່ງ. ຄືດັ່ງທີ່ທ່ານຜູ້ຊົມໄດ້ຟັງຂ້າພະເຈົ້າເວົ້ານີ້ນີ້ວ່າ ກົດໝາຍວ່າດ້ວຍທະບຽນສານ ສັງຄົມອາດຈະສັບສົນວ່າ ທະບຽນສານນີ້ມັນສານບໍ່ ຫຼືວ່າແມ່ນເອກະສານບໍ່ ຫຼືວ່າແນວໃດ? ຍັງສັບສົນ. ຈຸດນີ້ນີ້ກໍຍັງສັບສົນ. ບາງທ່ານທີ່ໄປໃຊ້ບໍລິການອັນກົດໝາຍທະບຽນສານ ໄປຢັ້ງຢືນທະບຽນສານນີ້ ຍັງເຂົ້າໄປຫາສານປະຊາຊົນ ຍັງຄິດວ່າ ຄັນວ່າສານອັນນີ້ຄືຊິແມ່ນຢູ່ສານເນາະ ມີຄຳວ່າສານ. ແມ່ນ ມີຄຳວ່າສານ. ແຕ່ວ່າໃນຄວາມເປັນຈິງແລ້ວ ເລື່ອງອັນທະບຽນສານອັນນີ້ນີ້ ມັນຈະຢູ່ອັນຫ້ອງການຢູ່ເມືອງ ແລ້ວກະຢູ່ອັນພະແນກຍຸຕິທຳແຂວງ ແລ້ວກະຢູ່ສູນກາງໃນນີ້ຢູ່ກົມທະບຽນສານ ມີສາມບ່ອນ. ອັນທະບຽນສານນີ້ນີ້ ກໍເອີ້ນວ່າຢັ້ງຢືນທະບຽນສານນີ້ນີ້ ມັນມີຄວາມຈຳເປັນຄືແນວໃດ? ສັງຄົມອາດຈະເຂົ້າໃຈວ່າ ອ້າວ ມີຄວາມຈຳເປັນບໍ່ ອັນເລື່ອງເອກະສານຕ່າງໆ ຈະຕ້ອງໄດ້ໄປຢັ້ງຢືນ. ເນື່ອງຈາກວ່າເລື່ອງການຢັ້ງຢືນທະບຽນສານນີ້ແມ່ນການຢັ້ງຢືນຮັບຮູ້ຄວາມເປັນຈິງ ແລະ ຄວາມຖືກຕ້ອງທາງກົດໝາຍ. ຈັ່ງຊັ້ນນີ້ນີ້ ເອກະສານອັນໃດກໍຕາມ ເພື່ອໃຫ້ມີຄວາມສັກສິດ ຫຼືວ່າໃຊ້ໄດ້ທາງກົດໝາຍນີ້ນີ້ ມີຄວາມຈຳເປັນຕ້ອງໄດ້ເອົາໄປຢັ້ງຢືນ. ຂ້າພະເຈົ້າຈະຍົກຕົວຢ່າງເປັນບາງອັນໃຫ້ພວກທ່ານຜູ້ຊົມໄດ້ຮູ້ ແລະ ເຂົ້າໃຈວ່າ ຕົວຢ່າງຄືວ່າເລື່ອງກູ້ຢືມ. ເລື່ອງກູ້ຢືມນີ້ນີ້ ພາຍຫຼັງທີ່ຄູ່ສັນຍາຫັ້ນ ຜູ້ກູ້ຢືມກັບຜູ້ໃຫ້ຢືມນີ້ໄດ້ມີການເຮັດສັນຍາແລ້ວ ເພື່ອໃຫ້ ສັນຍາດັ່ງກ່າວມີຜົນສັກສິດທາງກົດໝາຍ ຕ້ອງໄດ້ເອົາໄປຢັ້ງຢືນ. ເວລາເອົາໄປຢັ້ງຢືນນີ້ ມັນຈະມີຂັ້ນຕອນເລື່ອງການເຊີນເອົາຄູ່ສັນຍາໃນນີ້ມາສ່ອງໜ້ານາຍທະບຽນສານ ເພື່ອຢືນຢັນວ່າຈຳນວນເງິນທີ່ໃຫ້ກູ້ຢືມແມ່ນເອກະພາບຕາມທີ່ໄດ້ກຳນົດໃນສັນຍາຫຼືບໍ່, ດອກເບ້ຍໄດ້ກຳນົດຕາມທີ່ກຳນົດໃນສັນຍາຫຼືບໍ່, ເປັນການທີ່ບໍ່ລະເມີດກົດໝາຍຫຼືບໍ່ເນາະ. ຂ້າພະເຈົ້າຈະຍົກຕົວຢ່າງເລື່ອງການກຳນົດດອກເບ້ຍລະເມີດກົດໝາຍ. ບາງເທື່ອນີ້ ຜູ້ໃຫ້ຢືມນີ້ຈະພະຍາຍາມກຳນົດດອກເບ້ຍເພື່ອໃຫ້ເອົາປຽບຜູ້ຢືມ. ຍົກຕົວຢ່າງ 20 ເປີເຊັນ. ຍົກຕົວຢ່າງຄືວ່າອາດຈະວາງຢູ່ໃນເກນວ່າ 5 ເປີເຊັນຕໍ່ເດືອນເນາະ. 5 ເປີເຊັນຕໍ່ເດືອນນີ້ 10 ເດືອນກໍຈະເປັນ 50 ເປີເຊັນເນາະ, ປີໜຶ່ງກໍຈະເປັນ 60 ເປີເຊັນ. ອັນນີ້ນີ້ເຂົາເອີ້ນວ່າເປັນດອກເບ້ຍຂູດຮີດເນາະ. ຢູ່ໃນປະມວນອາຍານີ້ ກຳນົດດອກເບ້ຍກູ້ຢືມນອກລະບົບນີ້ ສູງສຸດບໍ່ໃຫ້ກາຍ 36 ເປີເຊັນຕໍ່ປີ. ຖ້າວ່າຜູ້ໃດຫາກກຳນົດການກູ້ຢືມນອກລະບົບຫັ້ນກາຍ 36 ເປີເຊັນຕໍ່ປີແລ້ວ ຖືເປັນການກຳນົດດອກເບ້ຍຂູດຮີດ ແລ້ວຈະມີຄວາມຜິດທາງອາຍາເນາະ. ຖືວ່າ 36 ເປີເຊັນລົງມາ ຖືວ່າເປັນດອກເບ້ຍທີ່ຖືກກົດໝາຍເນາະ, ສາມາດຢັ້ງຢືນໄດ້ເນາະ. ຕ້ອງຮູ້ວ່າ ການກູ້ຢືມໃນນີ້ອາດຈະມີຫຼັກຊັບຄ້ຳປະກັນ. ຫຼັກຊັບດັ່ງກ່າວຫັ້ນ ຖ້າວ່າອອກຊື່ຜູ້ກ່ຽວເອງ ບໍ່ຄ່ອຍມີບັນຫາເນາະ. ແຕ່ຖ້າອອກຊື່ຜູ້ອື່ນ ມັນຕ້ອງໄດ້ເອີ້ນຊື່ຂອງເຈົ້າຂອງຫຼັກຊັບອັນນີ້ນີ້ມາຢືນຢັນວ່າ ຍິນດີແທ້ບໍ່ໃນການເອົາຫຼັກຊັບດັ່ງກ່າວໃຫ້ຜູ້ຢືມນີ້ເອົາໄປເປັນຫຼັກຊັບຄ້ຳປະກັນເນາະ. ການເຮັດແນວນີ້ນີ້ ແມ່ນເພື່ອພິສູດວ່າ ສັນຍາດັ່ງກ່າວຫັ້ນເຮັດຂຶ້ນຖືກຕ້ອງຕາມກົດໝາຍຫຼືບໍ່ເນາະ. ໃນເມື່ອຢັ້ງຢືນ ເຈົ້າໜ້າທີ່ທະບຽນສານ ຫຼືວ່າເຂົາເອີ້ນວ່ານາຍທະບຽນສານນັ້ນ ຢັ້ງຢືນໄປແລ້ວວ່າ ສັນຍາດັ່ງກ່າວຫັ້ນເປັນສັນຍາທີ່ຖືກຕ້ອງຕາມຄວາມເປັນຈິງ ແລະ ກົດໝາຍ, ເວລານັ້ນຫັ້ນຈະມີຜົນບັງຄັບທາງກົດໝາຍ. ຖ້າຝ່າຍໃດຝ່າຍໜຶ່ງຫາກມີການລະເມີດສັນຍາ, ຕົວຢ່າງຄືວ່າ ອາດຈະແມ່ນຝ່າຍໃຫ້ຢືມບໍ ຫຼືວ່າຜູ້ກູ້ຢືມບໍ ອາດຈະບໍ່ຈ່າຍດອກເບ້ຍ ຫຼືວ່າບໍ່ຊຳລະຕົ້ນທຶນບໍ ຈັ່ງຊີ້. ເວລາໄປຮອດສານແລ້ວ ເອກະສານອັນຢັ້ງຢືນທະບຽນສານໃນນີ້ ມັນຈະເປັນພື້ນຖານທີ່ສັກສິດ ເພື່ອເຮັດແນວໃດໃຫ້ສານໃນນີ້ຖືເອົາຈຸດນີ້ນີ້ເປັນບ່ອນ ເປັນຫຼັກຖານໃນການພິຈາລະນາຕັດສິນເນາະ. ອັນນີ້ນີ້ຄືສິ່ງທີ່ສຳຄັນເນາະ. ແຕ່ວ່າໃນພາກປະຕິບັດຕົວຈິງແລ້ວ ກະບັນດາເອກະສານຕ່າງໆຢູ່ໃນສັງຄົມນີ້ນີ້ ມັນມີຫຼາຍເອກະສານ. ສະນັ້ນ ເມື່ອຫ້ອງການທະບຽນສານຢູ່ຂັ້ນເມືອງ ຫຼືວ່າຢູ່ພະແນກຍຸຕິທຳ ຫຼືວ່າຢູ່ກົມທະບຽນສານນີ້ນີ້ ມັນບໍ່ສາມາດຕອບສະໜອງໄດ້ຕາມຄວາມຮຽກຮ້ອງຕ້ອງການແລ້ວ ກໍມີຄວາມຈຳເປັນຕ້ອງໄດ້ມີການປັບກົດໝາຍສະບັບນີ້ນີ້ ເພື່ອຮອງຮັບລະດັບການຂະຫຍາຍຕົວຂອງເສດຖະກິດສັງຄົມ. ໂດຍສະເພາະມີຫຼາຍປະເທດນີ້ ເລື່ອງທະບຽນສານນີ້ມີທັງຂອງລັດ ມີທັງຂອງເອກະຊົນ. ແຕ່ວ່າຢູ່ລາວນີ້ ແຕ່ນີ້ຂຶ້ນຫຼັງນີ້ ມີແຕ່ຂອງລັດເປັນຜູ້ຢັ້ງຢືນ. ເພາະສະນັ້ນ ກົດໝາຍສະບັບນີ້ນີ້ ເວລາປັບປຸງນີ້ນີ້ ພວກເຮົາກໍເລີຍຄິດເຖິງບັນຫາວ່າ ພວກເຮົາຈະຫັນເປັນການສ້າງ ແລະ ປັບປຸງກົດໝາຍຂອງພວກເຮົານີ້ນີ້ ໃຫ້ມັນສອດຄ່ອງກັບສົນທິສັນຍາຕ່າງໆ ແລະກະສອດຄ່ອງກັບກົດໝາຍສາກົນແດ່. ພວກເຮົາກໍເລີຍວ່າ ມີແນວຄວາມຄິດວ່າ ປັບໃຫ້ມີຫ້ອງການທະບຽນສານເອກະຊົນ ອັນນີ້ແມ່ນກົດໝາຍສະບັບນີ້ນີ້ໄດ໋ ທີ່ພວກເຮົາປັບໃໝ່ເນາະ. ໃນເມື່ອກ່ອນມີ 45 ມາດຕາ ແຕ່ວ່າດຽວນີ້ນີ້ປັບຫຼາຍ ຂຽນຫຼາຍມາດຕາຂຶ້ນຕື່ມ ເປັນ 63 ມາດຕາ ເພື່ອໃຫ້ເໝາະສົມກັບສະພາບຄວາມເປັນຈິງ ເພື່ອໃຫ້ເໝາະສົມກັບສະພາບຄວາມເປັນຈິງ. ແລ້ວກະໃນເມື່ອກ່ອນນີ້ນີ້ ນາຍທະບຽນສານນີ້ນີ້ ມີແຕ່ຫົວໜ້າກົມທະບຽນສານ ມີແຕ່ວ່າຫົວໜ້າພະແນກທີ່ວ່າໄດ້ແຕ່ງຕັ້ງຫ້ອງການບ່ອນໃດກໍມີແຕ່ນາຍທະບຽນສານຜູ້ດຽວ. ເພາະສະນັ້ນ ເຈົ້າໜ້າທີ່ທະບຽນສານທີ່ເຮັດວຽກອັນນີ້ນີ້ ບໍ່ສາມາດຈະຢັ້ງຢືນທະບຽນສານອັນນີ້ນີ້ໄດ້. ໃນເມື່ອເປັນຈັ່ງຊັ້ນແລ້ວ ຜູ້ມາໃຊ້ບໍລິການນີ້ຊັກຊ້າເນາະ, ເຈົ້າໜ້າທີ່ບໍ່ສາມາດຈະສະໜອງໃຫ້ສາມາດຢັ້ງຢືນໃຫ້ໄວໄດ້ຕາມຄວາມຮຽກຮ້ອງຕ້ອງການ. ເພາະສະນັ້ນ ກົດໝາຍສະບັບທີ່ໄທເຮົາປັບປຸງປັດຈຸບັນນີ້ນີ້ ມີການແຕ່ງຕັ້ງໃຫ້ມີນາຍທະບຽນສານຫຼາຍທ່ານ. ບ່ອນໜຶ່ງອັນນີ້ນີ້ອາດຈະມີນາຍທະບຽນສານຫຼາຍທ່ານ ເພື່ອຊ່ວຍກັນເຮັດວຽກທະບຽນສານອັນນີ້ ເພື່ອເຮັດໃຫ້ຂັ້ນຕອນໃນການຢັ້ງຢືນທະບຽນສານໃນນີ້ ໃຫ້ມັນໄວຂຶ້ນ ແລະ ກະທັງອະນຸຍາດໃຫ້ເອກະຊົນສາມາດສ້າງຫ້ອງການທະບຽນສານໃນນີ້ ເພື່ອຢັ້ງຢືນຄວາມຖືກຕ້ອງທາງດ້ານກົດໝາຍ ແລະ ທາງດ້ານຄວາມເປັນຈິງອັນນີ້ນີ້ ຊ່ວຍເບື້ອງລັດເນາະ. ບໍ່ຄືກົດໝາຍໃນເມື່ອກ່ອນ 2009 ເນາະ. ບໍ່ຄືໃນກົດໝາຍ 2009, 2009 ນີ້ຈະກຳນົດໃຫ້ແຕ່ພາກລັດຂອງເຮົານີ້ຈຶ່ງມີສິດຢັ້ງຢືນ, ແຕ່ວ່າຖ້າກົດໝາຍສະບັບປັດຈຸບັນນີ້ທີ່ສະພາກຳລັງຈະພິຈາລະນາຮັບຮອງນີ້ ແມ່ນເປີດໂອກາດໃຫ້ມີຫ້ອງການທະບຽນສານເອກະຊົນ. ແນວນີ້ຈະໄດ້ມີການຂຽນລະບຽບການສ້າງຕັ້ງທະບຽນສານ, ຫ້ອງການທະບຽນສານເອກະຊົນຂຶ້ນ ເພື່ອເຮັດແນວໃດໃຫ້ຫ້ອງການທະບຽນສານເອກະຊົນນີ້ໄປເຮັດວຽກແທນ, ບໍ່ແມ່ນແທນ, ເຮັດວຽກຊ່ວຍເບື້ອງລັດຂອງເຮົານີ້. ເພາະວ່າທຸກເອກະສານທີ່ມີຄວາມຈຳເປັນຢັ້ງຢືນອັນນີ້ ມັນມີຫຼາກຫຼາຍອີ່ຫຼີ. ມີຫຼາກຫຼາຍອີ່ຫຼີ. ເພາະສະນັ້ນ ຖ້າຈະໃຫ້ແຕ່ເບື້ອງລັດນະນີ້ ຮັບຜິດຊອບບໍ່ທັນເນາະ. ດັ່ງນັ້ນລະ ເຫດຜົນແນວນີ້ກໍຈຶ່ງຄ່ອຍມີການປັບປຸງເນາະ ແລະ ນອກຈາກນັ້ນ ເລື່ອງຂັ້ນຕອນວິທີການເຮັດວຽກຕ່າງໆຂອງເຈົ້າໜ້າທີ່ທະບຽນສານໃນນີ້ ທີ່ກຳນົດຢູ່ໃນກົດໝາຍປັດຈຸບັນໃນນີ້ ກໍຮູ້ສຶກວ່າຍັງສັບສົນຢູ່. ການແຕ່ງຕັ້ງອັນນີ້ນີ້ກໍຍັງງົງໆວ່າແມ່ນລັດຖະມົນຕີແຕ່ງບໍ່ ຫຼືວ່າຈະໃຫ້ເຈົ້າແຂວງແຕ່ງບໍ່ ຫຼືວ່າຈະໃຫ້ໃຜແຕ່ງນີ້ ຢູ່ທ້ອງຖິ່ນຈະໃຫ້ໃຜແຕ່ງເນາະ. ທຳມະດາກົດໝາຍອັນວ່າດ້ວຍການປົກຄອງທ້ອງຖິ່ນ ອັນນີ້ນີ້ແມ່ນຂັ້ນພະແນກ ຂັ້ນອັນນັ້ນອັນນີ້ນີ້ ຢູ່ຂັ້ນທ້ອງຖິ່ນລະແມ່ນ ຈະແມ່ນເຈົ້າແຂວງສາມາດແຕ່ງໄດ້ເນາະ. ແຕ່ວ່າສາຍນີ້ນີ້ເປັນສາຍວິຊາສະເພາະ ເຊິ່ງປັດຈຸບັນນີ້ນີ້ພວກເຮົາໄດ້ອອກແບບວ່າ ເຈົ້າໜ້າທີ່ທະບຽນສານນີ້ມີແຕ່ລັດຖະມົນຕີເປັນຜູ້ແຕ່ງເນາະ. ມີເທົ່າໃດຄົນກໍສະເໜີ ຜູ້ໃດໄດ້ມາດຕະຖານເງື່ອນໄຂກໍສະເໜີຂຶ້ນມາ. ບໍ່ວ່າຈະຢູ່ຂັ້ນໃດ ບໍ່ວ່າຈະຢູ່ຂັ້ນເມືອງ ບໍ່ວ່າຈະຢູ່ຂັ້ນແຂວງ ບໍ່ວ່າຈະຢູ່ກົມທະບຽນສານອັນນີ້ ຕ້ອງໄດ້ສະເໜີມາ ແລະ ລັດຖະມົນຕີຕ້ອງໄດ້ແຕ່ງເນາະ. ບໍ່ແມ່ນຫົວໜ້າອົງການແລ້ວຈະສາມາດເປັນນາຍທະບຽນສານເລີຍ ບໍ່ໄດ້. ທຸກຄົນຕ້ອງຖືກແຕ່ງຕັ້ງ. ຂ້າພະເຈົ້າຍົກຕົວຢ່າງວ່າ ຫົວໜ້າກົມທະບຽນສານຢູ່ກະຊວງຍຸຕິທຳນີ້ນີ້ ແມ່ນນາຍົກລັດຖະມົນຕີເປັນຜູ້ແຕ່ງຕຳແໜ່ງຫົວໜ້າກົມ. ທຸກກະຊວງອົງການຄືກັນ. ແຕ່ວ່າພາຍຫຼັງທີ່ເປັນຫົວໜ້າອົງການແລ້ວ ຈະມາເຮັດວຽກກ່ຽວກັບເລື່ອງຢັ້ງຢືນທະບຽນສານ ລັດຖະມົນຕີຕ້ອງແຕ່ງອີກບາດໜຶ່ງ. ອັນນີ້ແມ່ນກົດໝາຍໃໝ່ອັນນີ້. ແລະ ນອກຈາກຜູ້ເປັນຫົວໜ້າ ຍັງມີຜູ້ຮອງ ຍັງມີນາຍທະບຽນສານຫຼາຍທ່ານທີ່ມີມາດຕະຖານ ແລະ ເງື່ອນໄຂພຽງພໍ ກໍສາມາດແຕ່ງ ເພື່ອຊ່ວຍເຮັດວຽກໃນການດຳເນີນການເພື່ອຢັ້ງຢືນທະບຽນສານອັນນີ້ເນາະ. ທ່ານຜູ້ຊົມ, ທີ່ຜ່ານໄປນັ້ນກໍແມ່ນການສົນທະນາກ່ຽວກັບການປັບປຸງກົດໝາຍວ່າດ້ວຍທະບຽນສານ, ເຊິ່ງເປັນກົດໝາຍໜຶ່ງທີ່ມີຄວາມສຳຄັນຫຼາຍ. ເຮັດແນວໃດເພື່ອຢັ້ງຢືນຄວາມຖືກຕ້ອງຂອງເອກະສານຕາມທີ່ວ່າທ່ານກົງຈີ ຢາງຈືໄດ້ນຳສະເໜີມານັ້ນ. ເປັນໜ້າເສຍດາຍເນາະ ທີ່ວ່າເວລາຂອງທາງລາຍການຂອງພວກເຮົາໄດ້ໝົດລົງແລ້ວ, ແຕ່ບໍ່ເປັນຫຍັງ, ອາທິດໜ້າເນາະ ພວກເຮົາຈະມາສົນທະນາກັນຕໍ່ໃນຫົວຂໍ້ເກົ່າ ກໍຄືການປັບປຸງກົດໝາຍວ່າດ້ວຍທະບຽນສານເນາະທ່ານ. ຖືໂອກາດນີ້ ພວກເຮົາທີມງານລາຍການກົດໝາຍເພື່ອປະຊາຊົນ ພ້ອມກັບທ່ານກົງຈີ ຢາງຈື ຕ້ອງຂໍລາທ່ານຜູ້ຊົມໄປກ່ອນ. ພົບກັນໄດ້ໃໝ່ໃນອາທິດໜ້າ ຕາມວັນ ແລະ ເວລາດຽວກັນນີ້. ສຳລັບມື້ນີ້ ສະບາຍດີ. ສະພາແຫ່ງຊາດ ເພື່ອລາວພັດທະນາ ປົກປັກສ້າງສາຊາດລາວໃຫ້ໝັ້ນຍືນນານ. ສະພາແຫ່ງຊາດ ສະພາຂອງປະຊາຊົນ ໂດຍປະຊາຊົນ ເພື່ອປະຊາຊົນ ສິດ ແລະ ໜ້າທີ່ເກີດໄວ້ໃນໃຈຂອງຕົນ ຜູ້ແທນທຸກຄົນປະກັນດ້ວຍກຽດສັກສີ.